ບັດນີ້ອັນເຮົາຊິມາບອກລັກສະນະຂອງເປັດ ເປັດທີ່ໂຕມັນເສຍເດີ ເປັດຜູ້ສອງໂຕ. ໂຕເຖິກໃຫຍ່ຫັ້ນ ຜູ້ໃຫຍ່ແມ່ນໂຕສີໝຸ່ນ ຫຼືວ່າສີເທົາ ຕັດປີກເບິດສອງຂ້າງ ແລ້ວກະໂຕໜຶ່ງອີກກະເປັນໂຕຜູ້ຄືກັນຫັ້ນ ແຕ່ວ່າບໍ່ທັນໄດ້ເຕັມເຖິກ ບໍ່ທັນເຕັມຜູ້ ເປັນເປັດບ່າວດຳຂາວວ່າຊັ້ນຊະ ຄໍອອກເປັນສີຂາວດຳ ຂາວດຳຊັ້ນຊະເນາະ ໂຕອອກສີດຳຈັກໜ່ອຍ ແລ້ວກະປີກຂ້າງໜຶ່ງ ປາຍປີກເຕື່ອຍເດີ ປາຍປີກເຕື່ອຍ ຄືປີກມັນຫັກເລີຍຫັ້ນ ແຕ່ວ່າປີກມັນບໍ່ໄດ້ຫັກ ແຕ່ວ່າມັນເຕື່ອຍອອກຂ້າງໆຫັ້ນນະ ໃຫ້ພໍຊິເດົາອອກຢູ່ເນາະ. ຖ້າໃຜພົບເຫັນ ຫຼືວ່າມີຄົນເອົາໄປຂາຍໃຫ້ຫັ້ນ ແຈ້ງຂ້ອຍມາເດີ ອັນດຽວຂ້ອຍຊິມີລາງວັນໃຫ້ ຂ້ອຍຊິມີລາງວັນໃຫ້ວ່າຊັ້ນຊະເນາະ ຄ່ານ້ຳໃຈ ແຈ້ງມາເລີຍເດີ. ເປັດສອງໂຕ ເປັດຜູ້ເບິດສອງ ຖືກລັກໄປມື້ຄືນນີ້. ຂ້ອຍກໍລ້ຽງມາວ່າຊິປະໄວ້ກິນຕອນຍາມພົ່ນເຂົ້າວ່າຊັ້ນຊະ ຜູ້ມັນຢາກກິນກໍຢາກກິນ ອາແຖງເທິງໃດ. ຕອນນີ້ຂ້ອຍຢູ່ຄຳແປງ ຄຸ້ມຄຳສີລາເດີ. ຖ້າໃຜພົບເຫັນກໍແມ່ນ ຫຼືວ່າມີຄົນເອົາໄປຂາຍໃຫ້ ແຈ້ງເບາະແສຂ້ອຍມາແດ່. ຖ້າຄົນໄກມັນບໍ່ມາເອົາດອກ ຄັນບໍ່ແມ່ນຄົນໄກ ແຈ້ງມາໂລດ. ດຽວຂ້ອຍຊິມີລາງວັນໃຫ້ດອກ. ແຈ້ງມາຫາຂ້ອຍໂດຍຕົງ ຫຼືວ່າທັກແຊັດເຂົ້າມາ ແລ້ວກໍສົ່ງຮູບທີ່ເຂົາເອົາ ທີ່ເປັດ ສົ່ງຮູບເປັດຫັ້ນ ສົ່ງມາໃຫ້ຂ້ອຍເບິ່ງວ່າແມ່ນບໍ່ ແບບນີ້ແບບນີ້ເດີ. ດຽວຂ້ອຍຊິມີລາງວັນໃຫ້. ຂ້ອຍແພງໄວ້ຕັ້ງແຕ່ເດືອນ 6 ມາພຸ້ນ ແຕ່ວ່າ ໂອ້ ຈັກໄດ້ຜູ້ມັກຈອບກໍຈອບກິນ ແຕ່ເທິງ ຜູ້ຢາກກິນກໍໄດ້. ບາດຄົນດີໆ ຄືຕາຍໄວແທ້, ບາດຄົນຊົ່ວຄືຕາຍຍາກຕາຍເຢັນແທ້ເນາະ. ຜີປອບກໍບໍ່ກິນຕັບກິນໄສ້ໄວ້ແດ່ ເຫຼືອເກີນອີ່ຫຼີໃດ. ໂອ້ ເມື່ອຄືນເຫັນມັນເປັນ ຍາມໜ້າ ກ່ອນເດືອນ 6 ຫັ້ນ ຂ້ອຍເອົາໄກ່ໄປປະໄວ້ໜ້າຫັ້ນ ກໍເສຍອີກຄູ່ໜຶ່ງສອງຄູ່ພຸ້ນ. ໄກ່ຜູ້ກັບໄກ່ແມ່ລູກອ່ອນກໍເສຍອີກຄູ່ໜຶ່ງ ແລ້ວພວກໄກ່ແມ່ສາວອີກເສຍ ຕອນນັ້ນກໍໄດ້. ມາເປັດອີກນີ້ ຂ້ອຍວ່າມັນຕ້ອງເປັນຄົນຄົນດຽວກັນນີ້. ຄັນຖ້າຄົນອື່ນມັນບໍ່ມາເອົາດອກ ຄືຊິເປັນບ້ານໄກເຂົາບໍ່ມາເອົາດອກ ຄືປາກຊົງປາກເຊເຂົາບໍ່ມາເອົາດອກ ຄັນແມ່ນຄົນທ່ຽວທາງນີ້ແຫຼະເດີ. ຝາກໄວ້ເດີ ຄັນຖ້າມີຄົນເອົາເປັດໄປຂາຍໃຫ້ ຖ່າຍຮູບມາໃຫ້ຂ້ອຍເບິ່ງແດ່ ດຽວຂ້ອຍໃຫ້ລາງວັນ. ຂ້ອຍຊິບໍ່ເອົາໂທດເອົາໂພດກັບເຈົ້າດອກ. ຂ້ອຍຢາກຮູ້ວ່າແມ່ນໃຜເອົາໄປຂາຍໃຫ້ເຈົ້າ. ເພາະສະນັ້ນແຫຼະ ຂ້ອຍຕາມຄລິບນີ້ແຫຼະ ຂ້ອຍຊິບໍ່ເອົາໂທດຄົນທີ່ຮັບຊື້ ແຕ່ຂ້ອຍຢາກຮູ້ວ່າແມ່ນໃຜເອົາເປັດຕົວນັ້ນໄປຂາຍໃຫ້. ເພາະສະນັ້ນແຫຼະ ຂ້ອຍຊິມີລາງວັນໃຫ້ເຈົ້າພ້ອມອີກ ຄົນທີ່ເຂົາເອົາເປັດໄປຂາຍໃຫ້ຫັ້ນເດີ. ຝາກໄວ້ເດີ.